ທໍ່ມັນແຕກນະພີ່ນ້ອງ ທໍ່ນ້ຳປະປາ ນ້ຳລິນແຕກ ເຫັນແຕ່ຂີ້ຕົມ ທາງມັນປຽກ ບໍ່ເຫັນເນາະ ມັນລົງໄປເລິກຫຼາຍ. ທັກທາຍສະບາຍດີພີ່ນ້ອງເອີຍ ພົບມາພໍ້ກັບບ່າວແນມຄືເກົ່າພີ່ນ້ອງ ທາງຊ່ອງແນມກະຕັງແຊນແນວພີ່ນ້ອງເອີຍ. ສຳລັບຄລິບນີ້ແນມກະຊິໄປຢາມສວນນະພີ່ນ້ອງນະ ຢາມສວນກັບນ້ອງຊາຍ ລູກຊາຍ ລູກຊາຍຂອງບ່າວແນມ ມາເປີດຕູ້ລູກຊາຍຢູ່ທີ່ປ່ານະພີ່ນ້ອງນະ. ເອົາຢູ່ຫາກິນ ໄປສາມຄົນນະພີ່ນ້ອງ ຢາມສວນ ສວນກະໄກໆພີ່ນ້ອງ ຫຼັງຈາກທີ່ວ່າດົນແລ້ວທີ່ບໍ່ໄດ້ໄປຢາມນະພີ່ນ້ອງ ວ່າມາຈາກຄວາມບໍ່ສະບາຍນີ້ ມາຈາກປ່ວຍນີ້ແຫຼະ ໂລກກະເພາະນະພີ່ນ້ອງນະ. ຕອນນີ້ກະອາການກະເລີ່ມຈະດີຂຶ້ນ ແຕ່ວ່າຄົງບໍ່ດີປານໃດ ມັນກຳລັງຍ່າງໄປ ສວນກະໄກໆເດ້ພີ່ນ້ອງເອີຍ 2-3 ຫຼັກ ເຂົ້າລົງຫ້ວຍນະ ເສັ້ນທາງ ໄປເບິ່ງນຳກັນພີ່ນ້ອງ ວ່າມັນຊິບໍ່ແມ່ນເສຍຫຍັງ ເສຍຕອນນັ້ນ ເສຍຫຍັງກັບຕອນນັ້ນ ມັນຄືຊິໃຫຍ່ແລ້ວເນາະ. ເວລານາທີທີ່ວ່າພວກເຮົາຕ້ອງໄດ້ຄົ້ນມັນແຫຼະພີ່ນ້ອງເອີຍ ເວລານາທີທີ່ພວກເຮົາຕ້ອງໄດ້ປູກ ຕ້ອງໄດ້ຂ້າມຫ້ວຍໂຕນີ້ໄປພີ່ນ້ອງ. ໃສ່ລູກອ່າວນະ ນີ້ມັນລູກຊາຍ ໝູ່ຫຼາຍເດ້ ໄປ ນາກະກ່ຽວເຂົ້າແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ນາພີ່ນ້ອງຢູ່ໃນບ້ານ. ອັນນີ້ກະກ່ຽວແລ້ວ ເຮົາຕ້ອງຍ່າງຜ່ານທົ່ງນາໂຕນີ້ໄປ ສ່ວນບ່າວແນມກະ ແລະ ບ່ອນວິດພູໂຕນີ້ ລຸ່ມໆບ່ອນຫັ້ນແຫຼະ ຕີນພູໂຕເທິງພຸ້ນນະ ຕີນພູໂຕໃຫຍ່ໆພຸ້ນ ໂຕສູງໆ. ຕອນນີ້ເຮົາກະໄດ້ຍ່າງຜ່ານທົ່ງນາເປັນທີ່ຮຽບຮ້ອຍແລ້ວ ເລີ່ມທີ່ຈະຂຶ້ນພູນະພີ່ນ້ອງນະ ຂຶ້ນພູຂຶ້ນໄປ. ອັນນີ້ແມ່ນສະພາບເສັ້ນທາງພີ່ນ້ອງ ເສັ້ນທາງຂອງການໄປສວນ. ທໍ່ມັນແຕກນະພີ່ນ້ອງ ທໍ່ນ້ຳປະປາ ນ້ຳລິນແຕກ ເຫັນແຕ່ຂີ້ຕົມ ທາງມັນປຽກ. ກໍເຮົາຍັງໃກ້ເດ້ ເພື່ອຊິໄປຮອດປາຍທາງ ຄືສວນມັນຕົ້ນ ສວນມັນສຳປະຫຼັງ. ເລີ່ມທີ່ຈະຂຶ້ນຄ່ອຍແລ້ວພີ່ນ້ອງ ຄ່ອຍຄ່ອນຂ້າງທີ່ຈະຊັນເຕີບນະ ຄ່ອຍເສັ້ນນີ້ ຂຶ້ນຟາກນີ້ ແລ້ວກະລົງລຸ່ມ ແລ້ວກະຍ່າງຕາມຮ່ອງນ້ອຍໆນະພີ່ນ້ອງ ເພື່ອທີ່ຈະຮອດສວນມັນ. ຕອນນີ້ເຮົາກະຂຶ້ນ ຂຶ້ນມາຮອດຍອດພູເປັນທີ່ຮຽບຮ້ອຍນະພີ່ນ້ອງ. ກຽມທີ່ຈະລົງຫ້ວຍຕົວນີ້ ແລ້ວກະຍ່າງໄປຕາມຮ່ອງນ້ອຍໆນະ. ຮອດ ຄ່ອຍມາຮອດຈອມແລ້ວ ຊິລົງຮ່ອງຕົວນັ້ນໄປເລີຍ ສຸດພຸ້ນແຫຼະ. ທາງນັ້ນແຫຼະສວນບ່າວແນມ. ລົງມາຮອດຫ້ວຍນ້ອຍໆແລ້ວພີ່ນ້ອງ. ລົງມາຮອດຫ້ວຍກະເຢັນໂລດແລ້ວພີ່ນ້ອງເອີຍ ເຢັນສົດຊື່ນໂລດແລ້ວ. ເຮົາຕ້ອງຍ່າງຕາມຫ້ວຍຕົວນີ້ແລ້ວນະພີ່ນ້ອງເອີຍ ຕ້ອງຍ່າງຕາມຫ້ວຍຕົວນີ້ໄປ ເພື່ອໄປຮອດຈຸດໝາຍ ນັ້ນກໍຄືສວນມັນຕົ້ນ ສວນມັນສຳປະຫຼັງ ສວນມັນທີ່ປູກຢູ່ຕີນພູນະພີ່ນ້ອງ. ບໍ່ມີດິນແລ້ວດຽວນີ້ ຄົນເຂົາພາກັນເຮັດມັນຫຼາຍແລ້ວ ບ່າວແນມຈຳເປັນຕ້ອງໄປຫາເຮັດຢູ່ເທິງພູພຸ້ນ ເພື່ອທີ່ເອົາມາລ້ຽງຊີບນະພີ່ນ້ອງນະ. ນີ້ມາເບິ່ງສະພາບເສັ້ນທາງ ເສັ້ນທາງກໍຄ່ອນຂ້າງທີ່ຈະຍາກນະ ໄປ ຍ່າງຕໍ່ໄປ. ກະປູ ບໍ່ໄດ້ບໍ່? ບໍ່ເຫັນເນາະ ລົງໄປເລິກຫຼາຍ. ໄປ ໄປ. ໂອ້ ຮ້ອນຫຼາຍ. ພັກຄາວດຽວ ພໍຊິພົ້ນຟ້າພົ້ນເມກກ່ອນ. ໂອ້ຍ ຂ້າມໄປ ຂົວຂ້າມກະດອງໄມ້ສອງອັນນີ້ແຫຼະ ສຽວອີ່ຫຼີ. ຕ້ອງໄດ້ຍ່າງຄ່ອຍພັກຕົວນີ້ນະ ຂຶ້ນພັກຕົວນີ້ແລ້ວກະຊິຮອດສວນແລ້ວພີ່ນ້ອງເອີຍ. ນີ້ ຂຶ້ນພັກຄ່ອຍຕົວນີ້ ຄ່ອຍຕົວນີ້ຄ່ອນຂ້າງທີ່ຈະຊັນຄືກັນນະເນາະ ຄ່ອຍພັກຕົວນີ້. ຕອນນີ້ເຮົາກໍຍ່າງມາຮອດສວນເປັນທີ່ຮຽບຮ້ອຍພີ່ນ້ອງເອີຍ ຢູ່ຕີນພູຕົວນີ້ເລີຍ ເປັນພູທີ່ບ່າວແນມຊີ້ເບິ່ງຢານີ້ໃນຕົ້ນຄລິບນະພີ່ນ້ອງນະ. ຕອນນີ້ກໍໄປເບິ່ງສະພາບມັນຕົ້ນວ່າມັນງາມຫຼືບໍ່ງາມ ຮູ້ບໍ່? ປາດ ເສັ້ນທາງລົດໄປໄດ້ບໍ່ນີ້? ຕ້ອງຂຸດຕໍ່ອີກໄດ໋ນີ້ເດ້. ສະພາບເສັ້ນທາງເບິ່ງ ບໍ່ໄຫວເດ້. ນີ້ສວນມັນ ມັນກໍຄ່ອນຂ້າງທີ່ຈະສູງເຕີບແລ້ວພີ່ນ້ອງເອີຍ. ບໍ່ງາມປານໃດມັນ ເຕັມແຕ່ປ່າມັນລະ. ສູງຖ້ວມຫົວແລ້ວ. ຕອນນັ້ນກະ ບ່າວແນມເສຍແຖວນີ້ເດ້ ນ້ອຍ. ມັນເປັນມັນຕົ້ນ. ໝູປ່າກິນບໍ່ແລ້ວພີ່ນ້ອງເອີຍ ໜູອີກມາກິນ. ແມ່ນຫອຍມັນໃຫຍ່ດີ ໝູປ່ານີ້ ໂອ້ ມັນກິນເບິດເລີຍ ລົມເບິດ ຖືກກັນໂຄກ. ເດ້ ໝາກຖົ່ວ ໂອ້ ໝາກຖົ່ວກະແຫ້ວເບິດແລ້ວ. ປາດໂທ້ ເປັນໝາກຫຼາຍອີ່ຫຼີໝາກຖົ່ວນີ້. ເກັບໝົດຈັກໜ້ອຍເດີ ຈັກໜ້ອຍບໍ່ ເກັບບໍ່ ຫຼືວ່າເກັບເລີຍບໍ່ ຈັກໜ້ອຍເນາະ. ຖົ່ວກະຫຼາຍພີ່ນ້ອງເອີຍ ດົກເປັນດົກ. ໝາກຖົ່ວດ່າງພີ່ນ້ອງ ໝາກຖົ່ວແດງ. ໂອ້ຍ ມືເຮົາເນົ່າແລ້ວ ໄດ້ເດ້.